ສະບາຍດີພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ພີ່ນ້ອງເອີຍ ມື້ນີ້ ມື້ວັນທີ 4 ແລ້ວພີ່ນ້ອງ ມື້ນີ້ ໝໍ້ເຈາະຈັນເຂົ້າມາແລ້ວເນາະ ໃກ້ຊິໄດ້ເມືອແລ້ວພີ່ນ້ອງເອີຍ. ໂອ້ ໃກ້ຊິໄດ້ໜີຈາກເກົາຫຼີອີກແລ້ວພີ່ນ້ອງ ໄວອີ່ຫຼີພີ່ນ້ອງເອີຍ. ຄືວ່າຫາກະມາຫວ່າງສີ່ຫ້າມື້ນີ້ເນາະ ຮອດມື້ຊິໄດ້ກັບອີກແລ້ວພີ່ນ້ອງ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເປັນມື້ທີ່ຕື່ນເຕັ້ນດີໃຈພີ່ນ້ອງ ມື້ນີ້ເນາະ ມື້ທີ່ ສິ່ງທີ່ເຮົາມາຫາກະຄືເງິນຄຳເນາະພີ່ນ້ອງ ກະຄືເພິ່ນຊິພາໄປແລກເງິນແຫຼະພີ່ນ້ອງເນາະ. ຊິມາເວົ້າສູ່ຟັງພີ່ນ້ອງເອີຍ ເພິ່ນຊິພາໄປແລກເງິນມື້ນີ້. ເງິນກະຍັງຢູ່ນຳເພິ່ນພຸ້ນແຫຼະພີ່ນ້ອງເອີຍ ເພິ່ນຊິພາໄປແລກເປັນເງິນໂດລາເນາະ ແລກແລ້ວກະບິນກັບລາວເພິ່ນວ່າພີ່ນ້ອງເອີຍ. ເງິນມານາເພິ່ນວ່າພີ່ນ້ອງ ເງິນຫຼາຍເພິ່ນວ່າ. ເຖົ້າແກ່ຂ້ອຍ ເບິ່ງເດ້ຊິເອົາເງິນຕິດໂຕເຈົ້າຂອງນຳກະມີຢູ່ພີ່ນ້ອງເອີຍ ເລັກໆນ້ອຍໆເນາະ. ເງິນກະບໍ່ຫຼວງບໍ່ຫຼາຍດອກພີ່ນ້ອງ ເອົາເປັນເງິນສົດພີ່ນ້ອງເອີຍ ເອົາແລກເປັນອັນ ເງິນໂດລາເມືອເນາະ. ທີແລກວ່າຊິໂອນໃຫ້ແມ່ນ້ອງເດືອນ ຢ້ານແມ່ນ້ອງເດືອນຍາກເນາະ ແບບວ່າແມ່ນ້ອງເດືອນກະເຮັດງານຄູ່ມື້ພີ່ນ້ອງເອີຍ ຢ້ານເພິ່ນບໍ່ມີເວລາໄປຖອນໄປຫຍັງ. ເບິ່ງໄດ້ໄປຖືກັບເນາະ ຖ້າຢູ່ບ້ານພີ່ນ້ອງເອີຍ. ລຸ້ນກັນພີ່ນ້ອງ ຊິໄດ້ເທົ່າໃດເນາະມື້ນີ້. ນີ້ຊິເອົາເງິນວອນໄປແລກເງິນບ້ານເຮົາແຫຼະພີ່ນ້ອງເອີຍ ບາດນີ້ໄປຕື່ມໃສ່ຂອງເພິ່ນ ແລ້ວກະຊິແລກນຳກັນເລີຍເນາະ. ກະຊິໄປແລກເງິນພີ່ນ້ອງເອີຍມື້ນີ້ ແລ້ວກະຊິເກັບເຄື່ອງເກັບຂອງເນາະ ແລ້ວກະໃສ່ກະເປົາກະເປົາໄວ້. ມື້ບິນແທ້ໆ ມື້ວັນທີ 7 ພຸ້ນແຫຼະພີ່ນ້ອງເອີຍ ແຕ່ວ່າມື້ນີ້ເຮົາກະກຽມໄວ້ເນາະ ກຽມໄວ້ພີ່ນ້ອງເອີຍ. ໄປເບິ່ງກັນພີ່ນ້ອງ ວິທີແລກເງິນຢູ່ເກົາຫຼີເນາະ ເຖົ້າແກ່ພາໄປແລກ. ມາຮອດຫ້ອງແລ້ວພີ່ນ້ອງ ຕອນໄປເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງເນາະ ຄົນຫຼາຍ. ລ່າສຸດຮອດຫ້ອງແລ້ວ ນັບເງິນໃນທາງນັ້ນກະໄດ້. ໂອ້ ໄດ້ຫຼາຍເວີຍ ໝານບໍ່ປີນີ້? ບໍ່ ບໍ່ ບໍ່ສ່ຳປີກາຍ ບໍ່ສ່ຳປີກາຍ. ຈັ່ງ ໂອ້ ພີ່ນ້ອງເອີຍ ນັບເງິນນັບຄຳແລ້ວເພິ່ນກະໄດ້. ໂອ້ຍ ມີແຕ່ເງິນໂດລາ. ພໍ່ນ້ອງເດືອນຊິມາ ເອົາມາເບິ່ງເດີພີ່ນ້ອງເອີຍ ບໍ່ແມ່ນວ່າເອົາມາອວດມາອ້າງເນາະ. ອັນນີ້ມັນເປັນອັນ ຊື່ວ່ານ້ຳພັກນ້ຳແຮງເນາະ. ໃສ່ນີ້ມີພໍ ໂອ້ຍ ກ້ອງບໍ່ໄດ້ ຖ່າຍເບິ່ງນ້ຳພັກນ້ຳແຮງພີ່ນ້ອງເອີຍ ສູ້ມາ 4-5 ເດືອນເນາະ. ຕອນນີ້ກະຮອດອັນກຳນົດກົດໝາຍແລ້ວພີ່ນ້ອງເອີຍ ຊິໄດ້ກັບບ້ານວ່າຊັ້ນຊະ. ເຮົາໄປແລກເປັນເງິນອັນໂດລາມາແລ້ວພີ່ນ້ອງເນາະ ກະຄືເຖົ້າແກ່ເພິ່ນຈັດການໃຫ້ແລ້ວນະ ເພິ່ນເຂົ້າໄປນັ່ງປອກປະຈຳເລີຍ ແລກໃຫ້ເລີຍເນາະ ບໍ່ໄດ້ອັນຖ່າຍຮູບຊ້ຳວ່າເງິນວອນເກົາຫຼີນັ້ນຊິໄດ້ຄວາມໜາມັນສ່ຳໃດ ນັ້ນກະບໍ່ໄດ້ຈັບຊ້ຳພີ່ນ້ອງເອີຍ. ເພິ່ນຍື່ນໂອນເຂົ້າທະນາຄານເລີຍເນາະ. ແຕ່ບໍ່ເປັນຫຍັງພີ່ນ້ອງ ເຮົາກະໄດ້ເງິນອັນໂດລາມາແຫຼະພີ່ນ້ອງເອີຍ ມາໃຫ້ເບິ່ງເນາະ. ນ້ຳພັກນ້ຳແຮງ 5 ເດືອນພີ່ນ້ອງ ນີ້ເນາະ. ອາດຊິບໍ່ຫຼາຍສຳລັບບາງຄົນເນາະ ຄົນລວຍເຂົາເຈົ້າ ໂອ້ຍ ສ່ຳນີ້ເງິນຈິບໆເນາະ ແຕ່ວ່າສຳລັບເຮົາເນາະ ຄົນຫາແບບເພື່ອແລກເງິນວ່າຊັ້ນຊະ ມັນແບບ ໂອ້ ໂຄດພູມໃຈເລີຍນະພີ່ນ້ອງເອີຍ. ແລະ ເງິນທີ່ແລກມາດ້ວຍຢາດເຫື່ອ ມັນກະຊິປະມານນີ້ແຫຼະເນາະ ມັນກະຊິເອີ້ນວ່າແພງວ່າຊັ້ນຊະພີ່ນ້ອງເອີຍ. ແຕ່ຄົນທີ່ເຂົາເຈົ້າແບບວ່າຮັ່ງອອກ ເຂົາເຈົ້າມີ ເຂົາເຈົ້າກະ ໂອ້ຍ ເງິນສ່ຳນີ້ ເອົາໃຫ້ເບິ່ງຫຍັງເດ້ ເຂົາເຈົ້າກະວ່າແນວນີ້ແຫຼະພີ່ນ້ອງເອີຍ. ນະເນາະ. ແຕ່ວ່າອັນນີ້ກໍເປັນອີກສ່ວນໜຶ່ງພີ່ນ້ອງເນາະ ເຄິ່ງໜຶ່ງພີ່ນ້ອງ ເຄິ່ງໜຶ່ງກໍເອົາເຂົ້າບັນຊີ ເຄິ່ງໜຶ່ງເອົາເຂົ້າບັນຊີ ມາເອົາຢູ່ລາວພີ່ນ້ອງເອີຍ. ອັນນີ້ເຮົາຖືເມືອແບບ ເງິນແບບວ່າເຫຼືອກິນເຫຼືອຢູ່ ເຫຼືອໃຊ້ເຫຼືອຈ່າຍເນາະ ວ່າຊັ້ນຊະພີ່ນ້ອງ. ແຕ່ວ່າເງິນເດືອນຫຼັກໆກໍໂອນເຂົ້າບັນຊີພຸ້ນແຫຼະ. ທີ່ມັນໜາໆນີ້ບໍ່ແມ່ນຫຍັງເດ້ພີ່ນ້ອງ ມັນມີແຕ່ໃບດອນລາພີ່ນ້ອງ ມັນມີແຕ່ໃບລະດອນເນາະ ໃບລະ 10 ໃບລະ 5 ໂອ້ຍ ໃບລະ 10 ເອີ ຊິເອົາໃບລະ 100 ໃຫ້ເຮົາກໍບອກດູ. ໂອ້ຍ ແຕ່ໃບແຕ່ 10 ໃຫ້ເຮົານະ ເງິນເຂົາຂາດບໍ່ຈັກວ່າ. ຮະ? ມາໃຫ້ເຮົາຊະໃບ 100 ນະ ມາປ່ຽນເອົາໃບ 10 ແມ່ນເບິດນີ້. ເຊົາເດ້ ເຮົາບໍ່ເອົາ. ເອົາປ່ຽນເອົາໃບ 10 ນີ້ມັນຈັ່ງໄດ້ຫຼາຍນະ. ຊິເອົາໄປ ບໍ່ຢາກໄດ້ຫຼາຍນະ. ເຂົາຊິແລກຫຼືບໍ່ແລກ? ແລກ ແລກຍາກນະ. ໂອ້ ຂີ້ຄ້ານຖື ແລກກໍແຕ່ວ່ານັບຈົນວ່າອັນນັ້ນພຸ້ນແຫຼະ ເມື່ອຍ. ສະໄຕແບບເຫັນບໍ່ ຖືໃບ 1000 ກີບ ໃບອັນ 500 ຄືບ້ານເຮົາຄູ່ມື້ນີ້ແຫຼະ ຖືໄປເປັນກຳ. ໂອ້ຍ ນະ ແລ້ວກໍຢ່າມັນ ມັນເງິນ ເອົາເບິດ ນັ້ນແຫຼະ. ຄັນບໍ່ເອົາແລ້ວມາ ໂຍນມາ. ແຫຼະພີ່ນ້ອງເອີຍ ຊິປະມານນີ້ເດີພີ່ນ້ອງ. ການເຮັດວຽກເຮັດງານຢູ່ເກົາຫຼີເນາະ ເງິນຖາມວ່າໄດ້ບໍ່? ໄດ້ຊົວເນາະ. ເອີ ຮອດມື້ເລີຍ ກະເປົານີ້ກໍໃຫຍ່ແຕ່ກະເປົາດອກ. ໃນອີກ 2 ມື້ພີ່ນ້ອງເອີຍເນາະ ເຮົາກໍຊິໄດ້ກັບ ກັບຕອນເຊົ້າວັນທີ 7 ເລີຍພີ່ນ້ອງເອີຍ. ມື້ນີ້ກໍວັນທີ 4 ແລ້ວ ຊິໄດ້ຢູ່ນີ້ອີກປະມານ 2 ມື້ເຕັມໆເນາະ 2 ມື້ກັບມື້ນີ້. ນີ້ ເອົາຫຍັງມາໃຫ້? ປາດ ພີ່ນ້ອງ ນີ້ໆໆ ປາດໂທ້ ມາເອົາໃຫ້ອັນໃຫຍ່ແທ້ນີ້ນະ 240 ຊອງ. ປາດໂທ້ ຊິມາກິນແນວໃດກະດອກກະເດຍອັນນີ້ນະພີ່ນ້ອງ. ເບິ່ງໆໆ ພຸ້ນ ເຈ້ຊື້ໃຫ້ອັນນີ້ ຂະໜົມອີກ. ປາດ ລູກຂ້ອຍຄືຊິມັກຂະໜາດເລີຍຂະໜົມນີ້. ຂະໜົມນີ້ກະ ມື້ວານນີ້ກະໄປຊື້ແລ້ວພີ່ນ້ອງເອີຍ ຊື້ກະເກັບເຂົ້າພວກກະເປົານຳແດ່ແລ້ວແຫຼະ ຂະໜົມເນາະ. ອັນນີ້ເພິ່ນຊື້ໃຫ້ ເຈ້ຊື້ໃຫ້ພີ່ນ້ອງເອີຍ. ໄດ້ຄົນລະຢ່າງເນາະ ໄດ້ຂະໜົມຄົນລະຖົງ ກາເຟຄົນລະກ່ອງພີ່ນ້ອງເອີຍ. ໂອ້ຍ ຊິຄິດຮອດລາວບໍ່ເດ້ ຊິໜີປະລາວປີໜ້າ. ກາເຟເນາະ ກ່ອງນີ້ກໍບໍ່ແມ່ນຖືກໆເດ້ ໝື່ນພຸ້ນໃດ ໝື່ນສອງໝື່ນພຸ້ນໃດ ກ່ອງໃຫຍ່. ຊ່ຳຊິຫິ້ວເວີຍ ເຮົາຊິຫິ້ວແນວໃດບັດນີ້ເຮົາ. ນີ້ ນີ້ ເຮົາໄດ້ຊິຖືໄດ້ບັດນີ້. ນີ້ ກໍບໍ່ຈຳເປັນຕ້ອງໄດ້ຊື້ຂອງຝາກເມືອໃຫ້ແມ່ເຖົ້າ. ຕົວນັ້ນກໍຫິ້ວເອົາ. ອັນນີ້ກໍຊື້ຂອງຝາກພີ່ນ້ອງເອີຍ ພໍ່ນ້ອງເດືອນຊື້ເນາະ ຊິມາຝາກຜູ້ເຖົ້າເນາະ. ພໍ່ນ້ອງເດືອນນັ້ນ ເຈ້ເພິ່ນເອົາມາໃຫ້ກິນ ແລ້ວເຫັນມັນແຊບພີ່ນ້ອງເອີຍ ຢາກໃຫ້ຜູ້ເຖົ້າກິນຢູ່ບ້ານເນາະ ຊື້ມາໃຫ້ຜູ້ເຖົ້າ ກໍຊິຫິ້ວແນວນີ້ແຫຼະ. ປາດໂທ້ ຂຶ້ນເຄື່ອງເລີຍແນວນີ້ເລີຍນີ້. ຈັງໆ ພີ່ນ້ອງເອີຍ ຫິ້ວຂອງອີກ. ຄລິບນີ້ກໍຊິປະມານນີ້ເດີພີ່ນ້ອງເນາະ. ຜູ້ໃດເຂົ້າເບິ່ງກໍຝາກກົດໄລກົດແຊ ກົດຕິດຕາມພໍ່ນ້ອງເດືອນຄືເກົ່າພີ່ນ້ອງ. ໄປແລ້ວພີ່ນ້ອງ.